ສະບາຍດີຊາວໄຮ່ຊາວນາ, ມື້ນີ້ກະຢູ່ໄຮ່ຢູ່ນາຄືເກົ່າ, ພາມາເບິ່ງການທຳງານຂອງລົດຕັດເຂົ້າດັດແປງເນາະ. ລົດນີ້ກະເປັນຫົວລົດ ຫົວກ່ຽວເຂົ້າທີ່ຕິດກັບລົດໄຖນາເດີນຕາມເນາະ, ຕິດກັບລົດໄຖນາເດີນຕາມ ທີ່ເຮົາມາດັດແປງໃສ່ກັບຈັກຫຍັງວ່າ ເຂົາເອີ້ນຈັກປັ່ນມັນນີ້ນະ, ຈັກເຮືອນີ້ເນາະ, ຈັກເຮືອ ເອົາມາຕິດໃສ່ກັບລົດ ໂຄງລົດໄຖນາເດີນຕາມ. ອັນນີ້ກໍເປັນຫົວຕັດເຂົ້າລຸ້ນເກົ່າເດີ້ ໃຊ້ງານມາຕັ້ງແຕ່ 2020. ວິທີການຕັດກໍປະມານນີ້ເລີຍເນາະ, ເບິ່ງກັນໄປຍາວໆ. ຕັດໃນຮວງເຂົ້າພຽງກັບອັນຫົວແດງໆ ອັນນີ້ເດີ້, ຫົວແດງໆ ອັນຫົວຕັດເຂົ້ານີ້ນະ, ຫົວກ່ຽວເຂົ້ານີ້ນະ, ສັງເກດເບິ່ງ ຮວງເຂົ້າກໍຊິພຽງອັນແດງໆນີ້. ເຟືອງມັນກໍຊິບໍ່ຍາວເນາະ, ເຟືອງມັນບໍ່ຍາວ ກໍຊິພໍດີເລີຍ, ລົດປັ່ນກໍປັ່ນງ່າຍ. ຕ້ອງຕັດໃຫ້ເປັນເລີຍເນາະ, ຕັດບໍ່ເປັນນີ້ ເຟືອງຍາວໂພດນີ້ ລົດປັ່ນເຂົາບໍ່ປັ່ນໃຫ້. ການທຳງານກໍຊິປະມານນີ້ເນາະ.